ໄປ. ສະບາຍດີລູກຄ້າທີ່ສຸດທີ່ເນາະ, ວັນນີ້ນ້ອງມາຣີວິວໃຫ້ລູກຄ້າ ເຮົາປະກອບອອກໄດ້ສາມກະບອກເນາະ. ກໍມັນມີສາມບລັອກ ໂຕຕັກຕິໂກເອັມຊີຕັດຕໍ່ເນາະ, ໂຕນີ້ເຂົາເອີ້ນວ່າຕັດຕໍ່ເນາະ, ແຕ່ວ່າເຂົາເຈົ້າມັກຊື່ຂອງຜູ້ໃດກໍສະແຕມຊື່ເຂົ້າໄປໄດ້ເນາະ. ຄຳແປຊື່ຂອງລູກຄ້າເລີຍເນາະ 2025 ເນາະ, ຍີ່ຫໍ້ໂຕຕັດຕໍ່ເນາະ ງາມຫຼາຍເນາະ. ໂຕນີ້ລາວຍາວ 40 50 ເຊັນເນາະ, ໂຕນີ້ລາວຍາວ 50 ເຊັນເນາະ. ໂຕນີ້ເປັນຖັງຄາບອນ ບ່າວຂອງແທ້ເນາະ, ມັນຍາວ 16 ແວ່ນ. ກ້ອງນີ້ກໍກ້ອງຂອງແທ້ແລ້ວເນາະ, ກ້ອງໂຕນີ້ມັນຄັກໂວເຕັກເນາະ, ແຕ່ວ່າທາງຮ້ານຂອງນ້ອງກໍບໍ່ມາຫຼາຍເນາະ, ກ້ອງໂຕນີ້ມັນລາຄາມັນສູງເນາະ, ລູກຄ້າກໍບໍ່ສົນໃຈປານໃດເນາະ. ແລ້ວກໍໂຕທີສອງກໍໂຕເອັມຊີນີ້, ໂຕນີ້ທຳມະດາເນາະ, ໂຕນີ້ລາຄາບໍ່ສູງຫຼາຍເນາະ. ລາຄາຕາມທີ່ລູກຄ້າກະເປົາເງິນເຮົານ້ອຍ. ໂຕນີ້ເປັນຖັງອາລູກັບກ້ອງດີເອເດ້, ແຕ່ລາວຍາວກໍ 40 ເຊັນເນາະ. ໂຕນີ້ເກັບສຽງ ກ້ອງດີໂກມາລີນະ, ເກັບສຽງເມັມເຕັກເນາະ ໂຕນີ້. ວ່າໂຕນີ້ຄວາມຍິງກໍທາງໄກກໍ 40 60 70 ແມັດເນາະ ໂຕນີ້ ຄວາມໄກມັນ ແມ່ນຍຳໄກມັນ ແມ່ນຍຳມັນເນາະ. ໂຕນີ້ຄວາມແມ່ນຍຳມັນ 90 100 ແມັດເນາະ ໂຕນີ້. ໂຕນີ້ກໍມີສຸດໂລດ ໂຕຕັດຕໍ່ເນາະ, ໂຕນີ້ງາມຫຼາຍ. ລູກຄ້າກໍຢາກໄດ້ສຸດໂລດ ກໍມີສຸດໂລດ ຄວາມສູງໃຫ້ລູກຄ້າເນາະ. ແຕ່ວ່າໂຕນີ້ ໂອ້ ເອົາມາໃໝ່ເນາະ, ເຈົ້າມີອັນນີ້ ໂຕຊຸບໃສ່ເນາະ, ຖ່າຍມັນງາມເນາະ, ແບບວ່ານຸ້ມດີເນາະ ສຸດທ້າຍນະ. ລູກຄ້າສົນໃຈກໍໄປຫາເນາະ. ໂຕທີສອງ ສາມນີ້ກໍໂຕຕັກຕິໂກເນາະ, ໂຕໃໝ່ກໍລ່າສຸດໂຕນີ້. ແລ້ວເຂົາເຈົ້າປະກອບໂຕເກັບສຽງຂອບລາມນີ້ 40 ເຊັນເນາະ, ກັບລາວມາຂ້າງໃນມັນກໍ 40 ເຊັນເນາະ ໂຕນີ້. ແລ້ວກໍ ຖັງນີ້ກໍຖັງຄາບອນເນາະ 0.5 ເນາະ, ເບົາຂອງແທ້ເນາະ, ເບີຍາ 16 ແວ່ນເນາະ, ລັກສະນະເບົາ ແລ້ວກໍເຮົາ ລູກຄ້າເຮົາຢາກຊື້ທີດຽວຕອນແລ້ວໄດ້ເນາະ, ເປີດໄວ້ນະ ພ້ອມສຸດ ແລ້ວກໍກ້ອງ ກ້ອງຂອງແທ້ເລີຍ. ຄວາມໄກມັນກໍ ເປັນໄລຍະໄກມັນ 90 100 ແມັດເນາະ ໂຕນີ້ເນາະ, ແບບວ່າຄວາມແມ່ນຍຳສູງເນາະ. ແຕ່ວ່າພາຍໃນຍັງນ້ອງກໍເຊັກໃຫ້ຮຽບຮ້ອຍແລ້ວເນາະ, ຕັ້ງກ້ອງຕັ້ງບ່າວໃຫ້ພ້ອມແລ້ວ. ເອົາໄປລູກຄ້າມີແຕ່ເຕີມລົມເຂົ້າໃຊ້ງານເລີຍເນາະ. ຖ້າວ່າມີບັນຫາຫຍັງຢູ່ພາຍໃນເລີຍ ຮັບປະກັນໃຫ້ລູກຄ້າປີໜຶ່ງເນາະ. ຖ້າມີບັນຫາຫຍັງກໍໂທມາທາງເບີໂທຂອງນ້ອງເນາະ, ວັອດແອັບ ທາງເຟສບຸກເນາະ. ໂຕເຟສບຸກຂອງນ້ອງນີ້ ຈີສະປີລາວແອັບເນາະ, ກໍທາງວັອດແອັບ ວັອດແອັບກໍ 060 ເນາະ 9768 ເນາະ 8224 ເນາະ. ກໍລູກຄ້າໃດສົນໃຈກໍໂທມາຫານ້ອງເນາະ. ຂໍຂອບໃຈເນາະ.